ອ້າວ ມາພົບມາເຈີແມ່ເດືອຍອີກແລ້ວ. ສະບາຍດີເດີປ້າລຸງ ສະບາຍດີເບິດໝູ່ສູ່ຄົນ ເບິດໝູ່ສູ່ຄົນ. ມາພົບມາເຈີແມ່ເດືອຍມື້ນີ້ ຫາກະລົງຄລິບທຸກຄົນ. ມື້ນີ້ວັນທີ 11 ເດີ ແມ່ເດືອນເລີ່ມດຳນາແມ່ນວັນທີ 5 ມື້ແມ່ເດືອນຖ່າຍຄລິບໃນວັນທີ 11. ບໍ່ເປັນຫຍັງ ແມ່ເດືອນຍັງບອກ ແມ່ເດືອນລົງຄລິບບໍ່ໄດ້ ຢູ່ນາແມ່ເດືອນບໍ່ມີສັນຍານເດີທຸກຄົນ. ບໍ່ມີສັນຍານ ແລ້ວກໍບໍ່ມີແບັດເຕີຣີອີກພ້ອມ ແບັດນີ້ກໍຊິເບິດແລ້ວ. ຝາກກົດໄລກົດແຊ ຝາກຕິດຕາມແມ່ເດືອນເປັນກຳລັງໃຈໃຫ້ແດ່ ເຮັດຄລິບດີໆຕໍ່ໄປໃຫ້ປ້າລຸງໄດ້ເບິ່ງໄດ້ຊົມນຳກັນ. ຊີວິດປະຈຳວັນແມ່ນ້ອງເດືອນ ຜູ້ນັ່ງຢູ່ກໍມີ ຜູ້ດຳນາກໍມີເດີ. ເບິ່ງບັນຍາກາດດຳນານຳກັນ ຕິດຕາມແມ່ນ້ອງເດືອນແດ່ ເປັນກຳລັງໃຈໃຫ້ແດ່ທຸກຄົນ. ຍັງບໍ່ຫຼາຍແລ້ວເດີ. ຍັງໄຮ່ໃຫຍ່ນະແມ່ນໄຮ່ໜຶ່ງເນາະ ແລ້ວກະຫົກໃນເດີ ນາດົງເດີທຸກຄົນ. ຍັງໄຮ່ຕະກ້າແມ່ນສອງໄຮ່ເນາະ ສອງໄຮ່ນ້ອຍທຸກຄົນ. ຖ້າບໍ່ແລ້ວມື້ອື່ນ ຕ້ອງແມ່ນເປັນມື້ຮືສຳເລັດ. ມື້ອື່ນວັນທີ 12 ມື້ນີ້ວັນທີ 11 ແມ່ເດືອນເລີ່ມດຳນາແມ່ນວັນທີ 5. ມື້ວານນີ້ຄາວຽກ ບໍ່ໄດ້ມາ. ສາວນ້ອຍນີ້ລູກສາວຂ້ອຍນີ້ນະ ລູກສາວຜູ້ທີສອງ ຍັງໂສດເດີ. ຜູ້ໃດສົນໃຈທັກມາຫາແມ່ເດືອນໄດ້. ສູ້ໆເດີ ເຕໂຊ ເຕຊິນ ບາຍດີ ນີ້ ມາຕາຍເຊືອກຢູ່ກາງເຮືອນ. ເອົາເບິ່ງບັນຍາກາດດຳນານຳກັນນີ້. ຕັ້ງກ້ອງໄວ້ກ່ອນ ບໍ່ມີມືກ້ອງໃຫ້ເນາະ. ຝາກຕິດຕາມແມ່ເດືອນແດ່ ກົດໄລກົດແຊແດ່ທຸກຄົນ ຝາກເປັນກຳລັງໃຈໃຫ້ແດ່ເດີ. ມັນຈະຕາງໆ ຍັງໄປຕະຂາກັງຢູ່ນີ້. ນ້ອງມີແຕ່ໃຈກະຮັກແດ່ອ້າຍບ່າວ ເຈົ້ຍ ຄັນບໍ່ຮ້ອງເພງກະອີຈາດອຍ ອີຈາດອຍ ເຈົ້າຢ່າເຊັນຊິແງະໄອ້ຕົນອະລະ ເຊັນ ຄັນບໍ່ມາເຮືອນນາຍຕະຈອນ ຄົນຈອນເດີ ເພື່ອກັນຄົນຈອນ ບໍ່ກິນກະຈະແງະກະອອດອີກ ແງະກະອອດອີກ ກະຕອນແລ້ວ ຍັງກະບໍ່ຈຳເຮືອ ມັນແຍ່ງດອກໄມ້ຕະວັນຕະ ຕະວັນຕະ ມັນແຍ່ງດອກນະ ຊຸມແຍ່ງເຮືອນອອກອີກ ບໍ່ມີມືກ້ອງເລີຍທຸກຄົນ ກໍຈັບຍ້າຍໄປ. ລູກຊາຍຫຼ້າຂ້ອຍກໍໜາວແລ້ວ ໝູ່ດຳນາເພິ່ນກໍນັ່ງຢູ່. ອັນນີ້ແມ່ແມງເດືອນດຳມືດຽວເລີຍເດ້ທຸກຄົນນີ້ ກາແມງເດືອນບໍ່ຢາກງາມປານໃດ ຕົວນັ້ນເຫຼືອງໆ ເພາະວ່າລົກໄດ້ຫຼາຍມື້ແລ້ວຫັ້ນນະ ມັນກໍເລີຍວ່າລົກໄດ້ຫຼາຍມື້ແລ້ວດຳບໍ່ເບິດ. ເອົາ ແມ່ແມງເດືອນຂໍລ່ຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ເດີປ້າລຸງ. ຜິດພາດປະການໃດກໍຂໍໂທດຂໍອະໄພ ຂໍໄປຈົບ ພົບໄປເຈີຄລິບຕໍ່ໄປເດີທຸກຄົນ. ຝາກເປັນກຳລັງໃຈໃຫ້ແມ່ໜຶ່ງເດືອນແດ່ ຝາກຕິດຕາມແມ່ໜຶ່ງເດືອນແດ່. ສະບາຍດີ ສະບາຍດີ.